ຕອນນີ້ບ່າວຫຼັ່ງຂຶ້ນມາຈອມດອຍ ພາມາເບິ່ງໄຮ່ເຂົ້າຢູ່ຈອມດອຍເນາະ. ເບິ່ງເສັ້ນທາງ ປ້າ ລຳບາກຂະໜາດ ເບິ່ງ ລົດຈັກຈອດໄວ້ນັ້ນເນາະ ທາງໂຄ້ງ ທາງນ້ອຍ ຂຶ້ນໄປນີ້ບໍ່ຮູ້ວ່າຈະມີບ້ານຄົນຫຼືບໍ່ເນາະ. ແຕ່ວ່າລະຫວ່າງທາງນີ້ເຫັນເປັນໄຮ່ເຂົ້າ ເຂົ້າກຳລັງຂຽວງາມເນາະຊ່ວງນີ້ນະ. ເສັ້ນທາງນີ້ບໍ່ເຄີຍໄດ້ມາຈັກເທື່ອ ມາຄັ້ງແລກລອງເບິ່ງ ວ່າຈະເຂົ້າເບິ່ງແຜນທີ່ເບິ່ງວ່າຈະມີໝູ່ບ້ານຄົນຫຼືບໍ່ ກະບໍ່ມີສັນຍານເນາະ. ເບິ່ງໄຮ່ເຂົ້າ ປ້າ ໄຮ່ເຂົ້າຂຽວງາມເລີຍ. ທາງຍ່າງຂຶ້ນມາຈອມດອຍນີ້ກະຊັນຂະໜາດເນາະ ມີຖຽງໄຮ່ຢູ່ນີ້. ຊ່ວງນີ້ເປັນຊ່ວງທີ່ຊາວບ້ານກຳລັງປູກເຂົ້າ ເຮັດໄຮ່ເຮັດນາເນາະ ລະດູເຂົ້າ ເຮັດໄຮ່ເຮັດນາ. ບ່າວຫຼັ່ງກໍເລີຍວ່າຂຶ້ນມາດອຍເນາະ ມາເກັບພາບບັນຍາກາດຢູ່ດອຍ ຖ່າຍຄລິບຕາມລະດູເນາະ ຖ່າຍຄອນເທັນຕາມລະດູ ລະດູເຮັດໄຮ່ກະມາເກັບພາບບັນຍາກາດຢູ່ໄຮ່ ລະດູເກັບຟືນບໍ ລະດູເຮັດໄຮ່ເຮັດສວນ ຕາມແຕ່ລະດູເນາະ. ປາດໂທ້ ຈົນເມື່ອຍ ຍ່າງຂຶ້ນມາເທິງນີ້ນະ. ປາດ ເມື່ອຍເນາະ. ເອົາ ຕອນນີ້ບ່າວຫຼັ່ງກໍຂຶ້ນມາຮອດຈອມດອຍລະ. ຢູ່ດ້ານລຸ່ມແມ່ນທົ່ງນາເນາະ ມີທົ່ງນາ ແລ້ວກໍມີບ້ານໜຶ່ງທີ່ບ່າວຫຼັ່ງຜ່ານມາເມື່ອກີ້ເນາະ ຂີ່ລົດຜ່ານມາ. ແລ້ວກໍເສັ້ນທາງໄປນີ້ບ່າວຫຼັ່ງກໍບໍ່ຮູ້ວ່າຈະມີບ້ານຄົນຫຼືບໍ່ນະ ເພາະວ່າບໍ່ເຄີຍມາຈັກເທື່ອເນາະ ຄັ້ງແລກທີ່ວ່າໄດ້ມາ. ແຕ່ວ່າໜ້າຈະບໍ່ກ້າໄປເນາະ ເພາະວ່າຢູ່ດ້ານພຸ້ນນີ້ຟ້າມືດ ຖ້າວ່າຝົນຕົກນີ້ທາງມື່ນເນາະ ໄປບໍ່ໄດ້ແນ່ນອນເນາະ ເປັນດອຍຊັນແບບນີ້ນະ ຢ້ານລົ້ມເນາະ. ອັນນີ້ກໍແມ່ນໄຮ່ເຂົ້າ ໂທ້ ໄຮ່ເຂົ້າຮອດຢູ່ຈອມພູພຸ້ນເນາະ. ລະດູເຂົ້ານີ້ ໄຮ່ເຂົ້າແບບນີ້ນີ້ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ ເພາະວ່າຢູ່ບ່ອນເກົ່ານີ້ນະ ບໍ່ແມ່ນວ່າຈະເຮັດທຸກປີເດ້ ປະມານ 3 ປີ ຫຼືວ່າ 4 ປີ ຈະກັບມາເຮັດບ່ອນເກົ່ານີ້ຕື່ມເນາະ. ຖ້າວ່າມາປີໜ້ານີ້ ບ່ອນນີ້ນີ້ຊາວບ້ານຈະບໍ່ເຮັດແລ້ວເນາະ ຈະບຸກເບີກແຕ່ງບ່ອນໃໝ່ໄປເລື້ອຍໆເນາະ. ຟັງສຽງທຳມະຊາດ. ໂອເຄນະ ກໍປະມານນີ້ເນາະ ຂຶ້ນມາເບິ່ງໄຮ່ເຂົ້າໜ້ອຍໜຶ່ງ.